ະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມສະຫຼຸບວຽກງານດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ກຸມພາ 2026 ຢູ່ຫ້ອງປະຊຸມສູນໂພນງາມ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ຄຳ ນີລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ມີທ່ານຮອງປະທານຄະນະກຳມະການປົກຄອງເມືອງເກົ້າເມືອງ, ນະຄອນ, ຮອງຫົວໜ້າພະແນກການກະສິກຳ ແລະ ສິ່ງແວດລ້ອມແຂວງ, ບັນດາຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ບັນດາເມືອງເກົ້າເມືອງ, ນະຄອນ, ຫົວໜ້າ, ຮອງຫົວໜ້າຂະແໜງ, ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳ ນີລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ລາຍງານວ່າ ກອງປະຊຸມໃນຄັ້ງນີ້ແມ່ນກອງປະຊຸມສະຫຼຸບຕີລາຄາຄືນຮອບດ້ານ ຜົນການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ທີ່ຕິດພັນກັບການປະຕິບັດວຽກງານໃນໄລຍະເວລາ 1 ປີຜ່ານມາ ແລະ ວາງທິດທາງແຜນພັດທະນາປີ 2026. ພ້ອມນັ້ນ, ກອງປະຊຸມຍັງຈະໄດ້ພ້ອມກັນຄົ້ນຄວ້າປຶກສາຫາລື, ປະກອບຄຳຄິດຄຳເຫັນໃສ່ກັບເນື້ອໃນບົດລາຍງານດັ່ງກ່າວໃຫ້ເລິກເຊິ່ງໜັກແໜ້ນ. ທັງນີ້ກໍເພື່ອຍົກໃຫ້ເຫັນໄດ້ຜົນງານດ້ານຕັ້ງໜ້າທີ່ສາມາດຍາດມາໄດ້ໃນໄລຍະຜ່ານມາ, ຄົ້ນໃຫ້ເຫັນບັນດາຈຸດອ່ອນ, ຂໍ້ຄົງຄ້າງທີ່ຈະໄດ້ພ້ອມກັນປັບປຸງແກ້ໄຂໃນຕໍ່ໜ້າ ແລະ ບົດຮຽນທີ່ຖອດຖອນໄດ້ ເພື່ອຈະເປັນບ່ອນອີງໃນການກຳນົດທິດທາງແຜນພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມໃນຕໍ່ໜ້າ ໃຫ້ສອດຄ່ອງກັບສະພາບຈຸດພິເສດ, ທ່າແຮງ ແລະ ເງື່ອນໄຂກາລະໂອກາດແຕ່ລະດ້ານຂອງແຕ່ລະທ້ອງຖິ່ນ, ເພື່ອໃຫ້ແຜນງານແຜນວຽກດັ່ງກ່າວເປັນແຜນບຸກທະລຸ, ເປັນແຜນພັດທະນາກະສິກຳຕິດພັນກັບອຸດສາຫະກຳປຸງແຕ່ງ ແລະ ການບໍລິການ, ເພື່ອກ້າວໄປສູ່ການພັດທະນາກະສິກຳສີຂຽວຍືນຍົງ ແລະ ເປັນມິດກັບສິ່ງແວດລ້ອມໃນຊຸມປີຕໍ່ໜ້າ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການຜ່ານເນື້ອໃນຂອງບົດລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ສິ່ງແວດລ້ອມປີ 2025 ແລະ ທິດທາງແຜນການປີ 2026, ວິທີການ ແລະ ມາດຕະການໃນການສະກັດກັ້ນໄຟໄໝ້ລາມປ່າໃນລະດູແລ້ງ, ທົບທວນຜົນການຈັດຕັ້ງປະຕິບັດແຜນການ ແລະ ມາດຕະການຜະລິດລະດູແລ້ງ, ການຄຸ້ມຄອງຊົນລະປະທານ, ແຜນການສະໜອງນ້ຳຊົນລະປະທານ. ວິທີການປ້ອງກັນ ແລະ ຄວບຄຸມພະຍາດປາກເປື່ອຍລົງເລັບທີ່ເມືອງໂຂງ ຕິດພັນກັບຂະບວນການຄວບຄຸມການເກັບຊື້ສັດສົ່ງອອກພາຍໃນແຂວງ, ລາຍງານຜົນການອອກໃບຕາດິນ, ບັນຫາຂໍ້ຄົງຄ້າງ ແລະ ວິທີແກ້ໄຂໃນຕໍ່ໜ້າ, ລາຍງານຕິດຕາມການສ້າງຕັ້ງຈຸດເກັບຊື້ມັນຕົ້ນ ແລະ ມາດຕະການໃນການແກ້ໄຂບັນຫາມົນລະພິດທາງອາກາດ, ຝຸ່ນລະອອງຈາກລານມັນຕົ້ນຢູ່ເມືອງໂພນທອງ. ໂອກາດນີ້, ທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ມີຄຳເຫັນຊີ້ນຳວ່າ ຄະນະພັກ, ຄະນະພະແນກຕ້ອງໄດ້ເອົາໃຈໃສ່ເຊື່ອມຊຶມແນວຄິດການເມືອງໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄວາມທຸ່ນທ່ຽງ, ຮັກສາໄດ້ຄວາມສາມັກຄີພາຍໃນ, ເພີ່ມທະວີຂອດປະສານສົມທົບດ້ານວຽກງານແຕ່ລະຂະແໜງການໃຫ້ມີຄວາມກົມກຽວ. ພ້ອມນີ້, ຄະນະພະແນກຕ້ອງເປັນເຈົ້າການໃນການຊີ້ນຳ, ນຳພາວຽກງານຢ່າງຮອບດ້ານ, ມີແບບແຜນການນຳພາທີ່ຖືກຕ້ອງ, ມີການແບ່ງຄວາມຮັບຜິດຊອບຢ່າງຊັດເຈນ. ພ້ອມນີ້ກໍຕ້ອງມີການຕິດຕາມກວດກາປະເມີນຜົນ ເພື່ອພ້ອມກັນພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມໃນ 5 ປີຕໍ່ໜ້າໃຫ້ດີຂຶ້ນເລື້ອຍໆ.